ແລະ ຂອບຄຸນ ຂອບຄຸນທາງເອື້ອຍເພິ່ນເດີເນາະ ທີ່ເຊົ່າບ້ານໃຫ້ທາງທີມງານເພິ່ນໄດ້ຊົດໄດ້ເຊົາ ໄດ້ຫຼັບໄດ້ນອນ. ໂດຍ ຈ່າຍເດີພີ່ນ້ອງ ໂອນຮຽບຮ້ອຍເນາະ ຄ່າເຊົ່າໃນໄລຍະ 1 ປີເນາະ. ໂດຍ. ໂອ້ຍ ເອົາຊະເນາະ ມີແຕ່ວ່າຫັ້ນແຫຼະ ຂອບມຸກຂອບໃຈ ຂອບບຸນຂອບຄຸນເນາະ ຍົກມືຂຶ້ນຫົວສາທຸໂມທະນາບຸນກັບທາງເອື້ອຍຫຼາຍໆເດີເນາະ ພ້ອມຄອບຄົວເນາະ ທີ່ໄດ້ມີນ້ຳຈິດນ້ຳໃຈເມດຕາທາງນ້ອງໆ ແລ້ວກະ ພີ່ນ້ອງເນາະ ຈັບຄາດໄມ້ກວາດມາ ຢູ່ນອກທາງພີ້ໄດ໋ ບາດນີ້ພີ່ນ້ອງເອີຍ ບໍ່ໄດ້ແມ່ນຢູ່ໃນເຮືອນແລ້ວບາດນີ້. ໂອ້ຍ ນີ້ແຫຼະສຳຄັນ ໜ້າບ້ານນີ້ແຫຼະພີ່ນ້ອງເອີຍ ຕົວນີ້ບໍ່ໄດ້ເລີຍ ຕົວນີ້ນີ້. ທາງໃນພຸ້ນ ພໍໄຄແດ່ຈັກໜ້ອຍ ທາງໃນພຸ້ນ. ນັ້ນກໍຊິໄດ້ຈູດຄືກັນນັ້ນແຫຼະ ອັນນີ້ກໍ ແຕ່ວ່າເຮົາຊິບໍ່ຈູດຫຼາຍ. ໂອ້ຍ ໜ້ອຍເນາະ ເອົາ ພໍດີລະ ທາງນ້ອງນິວມາແລ້ວພີ່ນ້ອງ. ດຽວຈັບບາຍ ທຳຄວາມສະອາດຢູ່ໜ້າບ້ານກ່ອນມື້ນີ້. ມາ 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 ໂອ້ຍ ຄືແບບນີ້. ໃສ ລົດນ້ອງນິວນີ້ ລົດເຄື່ອງສຽງໄດ໋ພີ່ນ້ອງເນາະ. ເວລາມີງານມີການນີ້ສາມາດນຳລົດນ້ອງເພິ່ນໄປແຫ່ຂະບວນຕົ້ນຜ້າປ່າໄດ້ນີ້. ຮັບຮອງແອວນີ້ອ່ອນ. ໂອ້ ມີຫຍັງນະ? ເກີດຫຍັງຂຶ້ນບາດນີ້? ໂດນນະ ໄປໂຮງໝໍເລີຍ ໄປຫາໝໍວ່າ ວ່າສຽງ. ເອົາເລີຍ ມາສ້າງວ່າແທ້ ເປັນຈັ່ງໃດນະ? ອາຍນີ້ເດ້ ຄືວ່າລາຍເຕັມ ຊັກເຂົ້າເຊີຍໄດ້ ລາຍເອົາບໍ່ຢູ່ ລາຍເອົາບໍ່ຢູ່ ເອົາຂ້ອຍປວດຈິ້ວຈິ້ວໄປນີ້ ວ່າຊິຫຼຸດບໍ່? ວ່າຊິຫຼຸດ ຢາໄອ້ຕ້ານເຊື້ອນະ. ເຈັບຂະໜາດເດ້. ຕາຍ ເປັນຈັ່ງໃດນະ ຄືວ່າໄປຫາດຶກຫາໝໍ? ໄອເດ້ ເປັນໄອແບບມັນດົນນະ ຕອນນັ້ນກໍໄປ ເປັນໄອ ແມ່ນ ໄອຫຍັງຫັ້ນນະ? ໄອອີແຫຼະ ບໍ່ແມ່ນໄອລັບຢູ່ ໄອຊິບໍ່ລອດນີ້ແຫຼະ ໄອຊິບໍ່ລອດ ແມ່ນ. ໂອ້ຍເນາະ ສາດແຫຼະນີ້ພີ່ນ້ອງເອີຍ. ແຂນຂ້າງນີ້ໃຊ້ງານບໍ່ໄດ້ຢູ່ຕອນ ວ່າຊິໃຫ້ເກັບທາງນອກແຫຼະ ຈັກເລັກຈັກນ້ອຍວ່າ ຊ່ອຍກັນ ເກັບກອງໄວ້ຈັກເລັກຈັກນ້ອຍ ແລ້ວກະພໍດີວ່າເຮົາກໍນອນຢູ່ນຳກັນຢູ່ນີ້ ໂດຍ ກໍເລີຍພໍດີແຫຼະມາ ທາງບໍ່ຊຽງນີ້ມີນັດໝາຍ ໂດຍ ນຳກັນສາມຄົນນີ້ແຫຼະພີ່ນ້ອງເນາະ ຊິໄດ້ ຄັນຊິເວົ້າກໍຍົກມືຂຶ້ນຫົວເນາະ ໂດຍ ຂອບມຸກຂອບໃຈທາງເອື້ອຍເພິ່ນພີ່ນ້ອງເອີຍ ໂດຍ ເອົາ ກ່ອນອື່ນເນາະ ດຽວລົບກວນທາງບໍ່ໄລກ່ອນຊະ ໂດຍ ໂດຍ. ເຈັບມືຢູ່ເນາະ ສັ່ນນະ ໂອ້ ຂ້າງນີ້ໄດ້ຢູ່ ຂ້າງນີ້ ຜູ້ເຮັດຄ້ອນກຸ້ມແຖວນັ້ນ ຊື້ໃໝ່ເລີຍບໍ່ນະ? ຫ້ອງນ້ຳນັ້ນເຫຼືອແຕ່ອັນຫ້ອງອາບເດີ ຍັງແຊ່ໝ້າໄວ້ຢູ່ຕອນນັ້ນນະ ໂດຍ ຫ້າມ ບໍ່ໄດ້ອາບນ້ຳອີກແລ້ວເນາະນີ້ ບໍ່ ແຕ່ວ່າຕ້ອງຂັດກ່ອນໄດ້ຢູ່ ໝ້າໄວ້ແລ້ວ ປ່ຽນແລ້ວບໍ່ກອກ? ຍັງເລີຍ ດີແລ້ວຊິປ່ຽນເລີຍ ເຮັດໄດ້ ເພິ່ນ ໄດ້ ທາງບໍ່ໄລ ແມ່ນ ອາດຈະຍັງບໍ່ໄດ້ນອນນຳດອກມື້ນີ້ ເພາະວ່າທີ່ນົງທີ່ນອນກໍຍັງບໍ່ມີ ມີແຕ່ຊຸເຈົ້າສອງຄົນນະກ່ອນ ໂດຍ ບໍ່ເປັນຫຍັງ ມື້ອື່ນພ້ອມຈັ່ງມານອນເນາະ ໂດຍ ໂດຍ ເອົາ ພີ່ນ້ອງເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ເອົາ ເພີ່ມເຕີມແດ່ກະ ມື້ນີ້ກະຊິໄດ້ຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍໃຈດີເຮົາເນາະພີ່ນ້ອງເນາະ ທີ່ໄດ້ເປັນເຈົ້າພາບ ຫຼືວ່າມີສັດທາຊ່ອຍທາງນ້ອງໆເນາະ ຫຼືວ່າທາງບໍ່ຊຽງນີ້ແຫຼະພີ່ນ້ອງ ເຊົ່າບ້ານຫຼັງນີ້ໃຫ້ເນາະ ຖືວ່າໃນໄລຍະນີ້ 1 ປີເຕັມໆເລີຍພີ່ນ້ອງເນາະ 1 ປີເຕັມໆ ໃນລາຄາກະ 8 ລ້ານກີບ ໂດຍ ເນາະ ອັນນີ້ທາງບໍ່ຊຽງກະ ໂອນໃຫ້ເປັນທີ່ຮຽບຮ້ອຍແລ້ວພີ່ນ້ອງ ສົດໆໝາດໆກີ້ນີ້ເນາະ ຈ່າຍຮຽບຮ້ອຍແລ້ວໃນໄລຍະ 1 ປີເນາະ. ເອົາ ດຽວມີແຕ່ວ່າກ່ອນອື່ນເນາະ ດຽວໃຫ້ທາງບໍ່ໄລເນາະ ນັ້ນກໍ ໂດຍ ພັກຈັກໜ້ອຍກ່ອນ ດຽວບໍ່ຊຽງໂທຫາທາງແມ່ນ້ອງເປວກ່ອນເນາະ ໂດຍ ໂທເມືອບອກທາງບ້ານນຳພີ່ນ້ອງເນາະ ໂດຍ ທາງແມ່ນ້ອງເປວຕອນນີ້ກໍຈັກເຮັດຫຍັງຢູ່ ຄືວ່າແກງໜໍ່ໄມ້ບໍ່ນີ້ໃດແຫຼະເນາະ ໂດຍ ເອົາ ດຽວແປັບໜຶ່ງເດີນ້ອງເດີ ໂດຍ ອ່ະ ບໍ່ມີມືເດ້ ໂອ້ຍເນາະ ເມື່ອຍເດ້ ວ່າລາຍເຕັມໂຕຢູ່ກະ ລາຍເຕັມໂຕກໍລອຍ ເນາະ ເອົາ ໂດຍ ມາແປັບໜຶ່ງເນາະ ອໍ ເນາະ ເອົາ ເວລາກໍ 6 ໂມງເນາະ ໂອ້ ຕູ້ເຢັນຜຶກແທ້ນີ້. ໂທຫຼິ້ນນຳແມ່ນ້ອງເປວກ່ອນພີ່ນ້ອງເນາະ ເພາະວ່າມາມື້ນີ້ວັນທີ 6 ທີ 7 ແລ້ວ. ໃສ ຮັລໂຫຼ ໂລ ສະບາຍດີເດີ ຍາມຄ່ຳຍາມແລງ. ສະບາຍດີຢູ່ ໜາວ. ສຽງຈາກໂຄສົກ ພໍ່ໃຫຍ່ຊຽງ. ພໍ່ໃຫຍ່ຊຽງບໍ່? ນັ້ນກໍ ເພິ່ນຂໍເງິນເມຍເນາະ ຊຽງ ຊຽງ. ບໍ່ ຢ່າຟ້າວຕົກໃຈ ຢ່າຟ້າວຈົ່ມຫຼາຍ ບໍ່ແມ່ນວ່າຊິຢືມເງິນຂໍເງິນດອກ. ໜາວເນາະ ວ່າຂໍໄດ້ທາງນີ້ກໍຮ້ອນຄືກັນ ໃຫ້ທາງນີ້ກໍໄດ້. ເອົ້າ ທາງນີ້ວ່າຊິໄປຂໍທາງນັ້ນຢູ່ ທາງນັ້ນຊິມາຂໍທາງນີ້ບໍ່? ຄັກບາດນີ້ເນາະ ຈັກຊິເບິ່ງທາງໃດທາງຢາບາດນີ້. ນີ້ວ່ານາງຈົ່ມກັບສາວຢູ່ນີ້ ກີ້ນີ້. ເປັນຈັ່ງໃດນະ? ເລືອດເລີ່ມ ເລືອດເລີ່ມໄຫຼ ເຫັນງາມກໍບໍ່ໄດ້ສັ່ງວ່າ ມີເງິນວ່າ. ເຫັນເສື້ອຜ້າງາມໆ ກໍໄດ້ແຕ່ເລື່ອນຊື່ໆບໍ່? ໄດ້ແຕ່ເລື່ອນຊື່ໆ. ເຫັນສິ້ນງາມໆ ກໍເລື່ອນໄປຊື່ໆ ເລື່ອນຜ່ານຊື່ໆ ສິ້ນງາມໆ ກໍໄດ້. ທາງນີ້ກໍຕົກໃຈ ມື້ເຊົ້ານີ້ກໍໄປເຕີມນ້ຳມັນລົດລິດ 30 ພັນບໍ່? ລິດ 30 ພັນບໍ່? ຈັ່ງວ່າ 30 ພັນ. ຂ້ອຍເອົາກະຕຸກຝາກໄປນຳໄອ້ນຸ່ນມື້ນີ້ ເຂົາເຈົ້າບໍ່ຂາຍໃຫ້. ຫັ້ນ ແລ້ວໂລດ ຊະບໍ່ມີໃຊ້ໄດ໋ນີ້. ເຂົາເຈົ້າເຂົາບໍ່ຂາຍໃຫ້ຊ້ຳ. ແລ້ວຊື່ໆ ຄົນມາຖາມຊື້ນ້ຳມັນສອງສາມຄົນ ບໍ່ມີນ້ຳມັນຂາຍ. ອັນເຕີມມື້ເຊົ້ານີ້ນ້ຳມັນສອງຂີດເກືອບລ້ານໜຶ່ງວະ ພໍດີ 9 ແສນ. ป๊าດ ປົກກະຕິນີ້ສີ່ຫ້າແສນ ເກືອບເຄິ່ງທົບເຄິ່ງເລີຍ. ຄຳຜູ້ໃດຢາກໃສ່ນ້ຳມັນແມ່ນໄປໃສ່ຢູ່ປ້ຳດຽວນີ້ນະ ເພິ່ນບໍ່ໃຫ້ເອົາມາຂາຍ. ແມ່ນ ໃສ່ກະຕຸກເລີຍ. ບໍ່ໃຫ້ໃສ່ກະຕຸກ ແລ້ວກໍມີແຕ່ເອົາລົດຢ່າງດຽວນະເນາະ. ແມ່ນ ເອົາລົດໄປເອົາ. ໂອ້ ບໍ່ເປັນຫຍັງດອກຊະເນາະ ຄັນວ່າໃຜທີ່ມີລົດໄຟຟ້ານີ້ກໍຊິປະຢັດໜ້ອຍໜຶ່ງ. ໂດຍ ລົດຖີບໄຟຟ້າ. ແມ່ນ. ມັນກໍຄືເວົ້າແຫຼະ ຕອນແລງກໍຊິໄດ້ຂີ່ລົດໄຟຟ້າແລ້ວໄປຮັບລູກ ຕອນເຊົ້າກໍໄດ້ຂີ່ມໍເຕີໄຊ. ລົດໄຟຟ້ານີ້ຊິປະຢັດແດ່ຈັກໜ້ອຍເນາະ. ຍັງພາກັນເຮັດຫຍັງກັນນະ? ພໍດີກຳລັງຊິກວາດຂີ້ເຫຍື້ອໜ້າບ້ານ. ໂອ້ ເນາະ ເອົາຄັກເອົາແນ່ເນາະ ສະອາດສະອ້ານແທ້ເດ້ເນາະ. ໂອ້ ເຮັດແນວໃດຊະ ຄົນມັນສະອາດເນາະ. ເຮັດຈົນໜ້າແດ່ເນາະ. ອາດໄດ້ໜ້າແດ່ ໜ້າດຳ ໜ້າດຳກ້ຳຄຽດຈັກໜ້ອຍນີ້. ເຮັດຈົນໜ້າຂຽວ ເປີດ ເຮັດຈົນໜ້າຂຽວ. ເອີຍເນາະ ພໍດີໂທມາຫຼິ້ນນຳນີ້ແຫຼະ ຫຼາຍມື້ເລີຍ ເຈັດມື້ເລີຍ ຕັ້ງແຕ່ຂຶ້ນມາທອດຖວາຍກອງ. ນັ້ນແຫຼະ ປະມານ ເຈັດມື້ແລ້ວບໍ່ຮອດແລ້ວ. ເຈັດມື້ແລ້ວ. ລູກກໍຖາມຫາຢູ່ ມື້ໃດພໍ່ຊິມາ ມື້ໃດພໍ່ຊິມາ. ປະມານ ຄາດວ່າໜ້າຈະປະມານວັນທີ 10 ຕາມເບິ່ງວຽກງານ ວັນທີ 10 ໄປໃຫ້ມັນ ບ້ານເຊົ່ານີ້ໃຫ້ມັນເຂົ້າລັອກເຂົ້າລອຍກັນ ແລ້ວກໍຈັ່ງຊິເມືອຫັ້ນນະ. ຕອນນີ້ກໍຍັງຮ້ອນໆຢູ່ນະ ຕອນນີ້ນະ. ຝັນດີແຕ່ວ່ານອນບ້ານເຊົ່າຫັ້ນນະ ກໍບ້ານໃໝ່ກໍໄດ້. ຝັນດີຢູ່ ຝັນດີຢູ່ມື້ຄືນນີ້ກະ ຝັນດີຢູ່ຕິ. ຕິດຕາມເບິ່ງຄືນທີສອງ. ຄືນທີສອງເຫັນຫົກໂຕເລີຍ. ຄືນທີສອງນີ້ຈະວ່າຫົກໂຕບໍ່ຈັກເນາະ. ເຄີຍເວົ້າເລື່ອງຫົກໂຕເນາະ. ຢ້ານເປັນແນວອື່ນຫົກໂຕ. ໂອ້ຍ ຫົກໂຕ ສາມໂຕກໍເອົາເນາະ ເຫັນໄດ້ຈ້ະ. ເອົາ ກະຢາກໂທມາແຈ້ງບອກນຳແຫຼະ ທາງຄອບຄົວ ພໍດີທາງເອື້ອຍໃຈດີເພິ່ນຢູ່ຕ່າງປະເທດ ແລະເພິ່ນເຊົ່າບ້ານພັກໃຫ້ ພັກພິງໃຫ້ ໃນໄລຍະ 1 ປີ ໃນລາຄາກະ 8 ລ້ານກີບ ປະມານເງິນບາດເຮົາກະປະມານ 13,000 14,000 ນີ້ແຫຼະ. ໄລຍະ 1 ປີ. 1 ປີ ກໍຕອນນີ້ຊຸມເຈົ້າຍ້າຍເຂົ້າເດືອນ 3 ເນາະ. ແມ່ນ. ປີໜ້າກໍພຸ້ນແລ້ວເນາະ ຄົບເດືອນ 3 ແລ້ວເນາະ ຄົບປີເນາະ. ແມ່ນ ຄົບ 1 ປີ ອີກເຖິງຢູ່ດອກ ແມ່ນເນາະ. ຍ້າຍເຂົ້າມາກະຊ່ວງວິກິດຊ້ຳເນາະ ກໍຍັງຖືວ່າຜ່ອນຜັນໄປນິດໜຶ່ງ. ຊິໄດ້ກວດໃບໄມ້ໃບຕອງແຫຼະ ຈັກເລັກຈັກໜ້ອຍນີ້ກະ ມັນຊິຄ່ຳແຫຼະ. ແລ້ວເນາະ ດູແລເອົາບ້ານຊ່ອງເນາະ ບາດນີ້ເພິ່ນເຊົ່າໃຫ້ເດ້. ແລະເບິ່ງນຳກັນ ເບິ່ງແຍງກັນເອົາບາດນີ້. ຄືຊິດຸດດຸ້ຍແລ້ວເນາະ ໃນກະເປົາຊຸມື້ນີ້ກໍໄດ້. ໂອ້ຍ ມັນກະຫຼາຍເຕີບແລ້ວເນາະ ບໍ່ວ່າຫຼາຍແລ້ວ ສະບາຍເຕີບແລ້ວເນາະ. ສ່ວນເຮົາເຊົ່າອັນມື້ລະ 200,000 200,000 ຫ້າມື້ກໍລ້ານເນາະ. 200,000 200,000 ເພິ່ນກໍບໍ່ໄດ້ໃຫ້ເຊັນອີກເດ້ ເພິ່ນຕ້ອງຈ່າຍເລີຍໂລດໃດ໋. ເດືອນໜຶ່ງ 5 ລ້ານບໍ່? 6 ລ້ານພຸ້ນແຫຼະ. ຈ່າຍໄປ 6 ລ້ານບໍ່? ມັນເຕັມມື້ດອກ 30 ມື້ບໍ່? 30 ມື້ນະ ແຕ່ວ່າກະເຕັມທີ່ນະ ບໍ່ຢູ່ດອກ 5 ລ້ານ ເຮົາຂຶ້ນມາຕະຫຼອດຢູ່ແລ້ວ. ແມ່ນ. ໃນໄລຍະ 1 ເດືອນ ລົງມາບ້ານກໍສອງມື້ກໍໄປແມ່ນບໍ່? ສອງສາມມື້ກໍໄປ ກໍແທບຊິປະມານນັ້ນແຫຼະ ປະມານ 5 ລ້ານປາຍແຫຼະ ເຊົ່າຫ້ອງກະ. ອັນນີ້ມີຜູ້ໃຫຍ່ເພິ່ນໃຈດີ ເພິ່ນຊົດຊ່ອຍເຊົ່າບ້ານໃຫ້ກະ ແລະ ຢູ່ເຕັມທີ່ບາດນີ້. ຍັງວ່າ ເງິນໃນກະເປົາກໍພໍໄດ້ເຕີມນ້ຳມັນໄປ ບາດມັນກໍເບົາບາງພາລະລົງໄປໜ້ອຍໜຶ່ງ. ເບົາແລ້ວ ເບົາຫຼາຍແລ້ວ. ກັບເຮົາກໍບໍ່ລະແວງເວລາເຊົ່າຫ້ອງເຊົ່າຫຍັງ ມັນຫ້ອງເຕັມຫ້ອງຫຍັງຊີ້ແຫຼະ. ອັນນີ້ຄະແນນເຮົາມາຍາມໃດກໍໄດ້. ເອື້ອຍເພິ່ນຢູ່ຕ່າງປະເທດບໍ່? ແມ່ນ ຢູ່ຕ່າງປະເທດ. ເພິ່ນເປັນຄົນລາວບ້ານເຮົານີ້ບໍ່? ແມ່ນ ຄົນລາວເຮົານີ້ແຫຼະ ແຕ່ເອື້ອຍເພິ່ນຢູ່ຕ່າງປະເທດ. ແລະ ຂອບຄຸນ ຂອບຄຸນທາງເອື້ອຍເພິ່ນເດີເນາະ ທີ່ເຊົ່າບ້ານໃຫ້ທາງທີມງານເພິ່ນໄດ້ຊົດໄດ້ເຊົາ ໄດ້ຫຼັບໄດ້ນອນ. ໂດຍ ຈ່າຍຮຽບຮ້ອຍແລ້ວ. ໂອ້ຍ ແບ່ງເບົາໄປແລ້ວ ເບົາພາລະໄປເຄິ່ງໜຶ່ງ. ອີກອຸກອັ່ງເລີຍເນາະ. ໂອ້ຍ ຕະກີ້ໜັກທັງເຊົ່າຫ້ອງ ໜັກທັງກິນອີກ ຄ່າຢູ່ຄ່າກິນອີກ ໂອ້ເນາະ. ຕະຫຼອດທີ່ຜ່ານມາເຮົາກໍຈະບໍ່ນແຕ່ເລື່ອງຄ່າເຊົ່າຫ້ອງຫັ້ນແຫຼະ ແຕ່ນີ້ກໍຊິຖືວ່າ ເອົ້າ ໂອເຄແລ້ວບາດນີ້ ບໍ່ມີໂຕນີ້ຄືຕັດເອົາແລ້ວ ຊິບໍ່ບໍ່ນແລ້ວ ມີແຕ່ບໍ່ນເລື່ອງປະກອບປະຄອນການບໍລິໂພກຫັ້ນແຫຼະ ບາດນີ້ກ່ຽວກັບວຽກງານນັ້ນແຫຼະ. ທຳຄວາມສະອາດຍັງບໍ່ແລ້ວ ແກະລົງມາເຮືອນຂ້ອຍກໍຊິໃຫ້ເຈົ້າທຳຄວາມສະອາດຢູ່ເຮືອນຄືກັນນີ້. ໂອ້ຍເນາະ ເຮັດຄືຄັກແທ້ວ່າ. ເອົ້າ ຢູ່ໃສກໍເຮັດຄືກັນຄືເກົ່າຫັ້ນແຫຼ້ວ ຢູ່ເຮືອນພຸ້ນກໍຍັງເຮັດແຫຼ້ວ. ຢ່າລືມ ລົງມາຢ່າລືມສ້ອມແຊມເດີ ປະຕູຫ້ອງນ້ຳຂ້າງລ່າງນີ້ກໍລົ້ມງັງ. ທາງບໍ່ຊຽງເພິ່ນກໍກຳລັງຄຸຍກັບ ໂດຍ ກັບແມ່ນ້ອງເປວບໍ່ໄດ້ ຫ້ອງນ້ຳຢູ່ໃດໂລດ ແລ່ນຫ້ອງນ້ຳເທິງພຸ້ນປ້າ. ຍ່າງເລາະເບິ່ງສວນກັນເດີໜ້ອຍໜຶ່ງເດີ. ໂດຍ ໂດຍ ໂດຍ. ເອົາຊະເດີ ມີແຕ່ແຫຼະໂທມາແຈ້ງບອກທາງຄອບຄົວນະ ທາງແມ່ນ້ອງເປວ ໃຫ້ທາງຮັບຮູ້ນຳກັນ. ບັດນີ້ກໍຊິໄປກວດນີ້ຈັກໜ້ອຍກ່ອນ ແລ້ວກໍຊິພາກັນນັ່ງນີ້ກ່ອນເນາະ ຝາກຂອບອົກຂອບໃຈທາງເອື້ອຍເພິ່ນກ່ອນ ຢູ່ນຳກັນສອງສາມຄົນ. ໂດຍ. ບໍ່ໄດ້ລົມບໍ່ຢູ່ພຸ້ນ? ບໍ່ ງຽບສະຫງັດເດີ ຕອນນີ້ຮ້ອນ. ພີ່ຄືໜາວແທ້ວະ. ບໍ່ແມ່ນໜາວ ບໍ່ແມ່ນໜາວໃຈໄປຈັກ. ໂຫ ມັນກໍຊິໜາວໄປເບິດຫັ້ນແຫຼະເນາະ. ໂອ້ຍ ຄືເວົ້າລາວເນາະ. ອະນຸຍາດໃຫ້ຫຼັບບໍ່ຊະ? ໂອ້ ບໍ່ແຮງແຫຼະ ໂທດຟ້າຝົນ ຟ້າຝົນອາກາດໂລດແຫຼະ. ຄ່ານີ້ແຫຼະ ຄ່າກົບກິນເດືອນ ນ້ອງກົບກິນເດືອນນັ້ນວ່າເນາະ. ໜາວລົມມາເລີຍບັດນີ້. ຕ້ອງຝົນຕົກແນ່ ແລ້ວພາກັນແກງໜໍ່ໄມ້ ພາກັນກິນໜໍ່ໄມ້ ຊຸມນົມກິນແກງໜໍ່ໄມ້ມື້ນີ້ ເຂົ້າແລງ. ມາ ໂອເຄ ເນາະ ໂດຍ ໂດຍ ເອົາ ຊິໄດ້ເຮັດວຽກຕໍ່ກັນຈັກໜ້ອຍ. ໂດຍ ໂດຍ ພາກັນບຳລຸງຮັກສາເອົາ. ໂອເຄ ໝ່ອງໃດມັນຊິດີຊິງາມ. ໂອເຄ ບາຍ. ໂດຍ ໂດຍ ເອົາ ໄປ ຫັ້ນແຫຼະພີ່ນ້ອງເນາະ ກະໂທຫາທາງແມ່ນ້ອງເປວນຳພີ່ນ້ອງເນາະ ໃຫ້ຮັບຮູ້ນຳກັນເນາະ ເພາະວ່າໜຶ່ງມາກະຄື ລວມໆສັດທາທາງຄອບຄົວເນາະ ທີ່ທາງເອື້ອຍເພິ່ນຊົດຊ່ອຍເລື່ອງຄ່າຊົງຄ່າເຊົ່າ ຖືວ່າປະຢັດໄດ້ຫຼາຍແລ້ວບັດນີ້ພີ່ນ້ອງເນາະ. ເອົາ ດຽວໄປເຊີງນີ້ກ່ອນເນາະ ຊ່ອຍກັນຈັກເລັກຈັກນ້ອຍຢູ່ແຖວໜ້າບ້ານນີ້ແຫຼະພີ່ນ້ອງ ເພາະວ່າມັນກະຊິ ໂອ້ຍ ແປັບດຽວເນາະພີ່ນ້ອງ ວັນເວລານີ້ ຄ່ຳໄວແທ້ນີ້ເນາະ. ໂອ້ຍ ພີ່ນ້ອງເອີຍ ໄອມາກ່ອນແລ້ວພີ່ນ້ອງເອີຍ ໄອລົບຢູ່ໄຄລອກຕິ. ໂອ້ຍ ໄອສີດຢາມາບໍ່? ສະບາຍດີເດີພີ່ນ້ອງເດີ. ໂອ້ຍເນາະ ໃສຫາຂ້ອຍນັ່ງນຳແດ່ຊະ. ເອົາ ສາມໜຸ່ມເຮົາມື້ນີ້ເນາະ. ໂດຍ ໄຂ້ໂຄວິດບໍ່ຈັກອັນນີ້ບໍ່? ຮະ ຈັກຊິແມ່ນໂຄຫຍັງອັນນີ້ ໂຄບໍ່ລອດ. ໂອ້ ແຕ່ວ່າໄປເບິ່ງ ເພິ່ນສ່ອງເບິ່ງເພິ່ນຫຍັງກໍ ເພິ່ນຕວດເພິ່ນຫຍັງກໍວ່າປົກກະຕິ ພາຍໃນອີ່ຫຍັງກໍມີແຕ່ວ່າຄໍມັນແດງຊື່ໆ. ອໍ ອັກເສບເນາະ. ຄໍອັກເສບຊະ. ແມ່ນ ເຈັບຄໍ ແບບຄໍເປັນຫວັດເປັນໄອເນາະ. ແມ່ນ ຮຽບຮ້ອຍບໍ່? ວາງຢາມາໃຫ້ ໂດຍ ກິນ ວາງຢາມາໃຫ້ກິນ ສີດຢາຕ້ານເຊື້ອເຂົ້າໄປນຳ ຄາງຢູ່ໂອຍເລີຍຂ້ອຍ. ຢູ່ໃສຫັ້ນນະ? ສຸກສາລາ ສຸກສາລານີ້ບໍ່? ໂດຍ ໄດ້ຢູ່ ມັນຖືກຢູ່. ໂດຍ ເທົ່າໃດນະ? ໂອເຄຢູ່ 70 ພັນ. 70 ພັນ. ໂດຍ ໂອ້ຍ ຂ້ອຍໄປຄລີນິກ 4-5 ແສນພຸ້ນ ເນາະ ຄືບໍ່ສີດອີກໂລດ. ເຈົ້າຢ່າເວົ້າວ່າສີດຫຼາຍເຂັມໄດ໋ ເຂັມດຽວ ໃສ່ສອງ. ໂອ້ຍ ຮ້ອງໄຫ້ກວ່າ ນ້ອຍຮ້ອງຫາແມ່. ຮ້ອງບໍ່ນີ້ກະ? ໂອ້ ວ່າດອກ ພີ່ນ້ອງເອີຍ ສີດຢາ ຄົນເດ້ ບັກໃຫຍ່ສັນ ຢ້ານເນາະ ປານແລມໂບ້ ຮ້ອງໄຫ້ເນາະ. ໂດຍ ຄັນບໍ່ອີ່ຫຼີລໍ ຂ້ອຍບໍ່ໄດ້ໃກ້ໄດ້ບໍ່ຊຽງເອີຍ. ອັນໃສ່ນ້ຳເກືອນີ້ ໃສ່ສະໂລມນີ້ ຂ້ອຍເຄີຍແທງເຂົ້າໄປເທື່ອໜຶ່ງ ຫຼືວ່າຂ້ອຍຄິດໄປເອງບໍ່ ເມື່ອຍບອຍບອຍລົງ ໃຫ້ເພິ່ນຖອດເລີຍອະ. ເຊົາ ຂ້ອຍບໍ່ໃສ່ເລີຍບັດນີ້ ຂ້ອຍບໍ່ເຄີຍໃສ່ເລີຍໄດ໋ນ້ຳເກືອ. ເອົາ ໃຫ້ຫາຍດີຫາຍເຊົາເນາະ. ໂດຍ ບໍ່ໄດ້ມີໂລກປະຈຳຕົວລະວ່າເນາະ? ບໍ່ມີ ມີແຕ່ອັນ ແມ່ນ ເຈັບຄໍນີ້ຊື່ເນາະ. ແມ່ນ ມີແຕ່ເຈັບຄໍ. ເອົາ ໄປຊະພີ່ນ້ອງເນາະ ກະນັ້ນແຫຼະ ພ້ອມໜ້າພ້ອມຕາກັນ ເພາະວ່າເຮົາຢູ່ນຳກັນນີ້ສາມຄົນເນາະ. ໂດຍ ຫຼັກໆທີ່ມີເປົ້າໝາຍໃນຕອນນີ້ກະ ໂດຍ ໂດຍ ໜຶ່ງມາ ກ່ອນອື່ນມາກະເຮົາຢູ່ນຳກັນ ແລ້ວກະຄືເຮົາຮູ້ກັນນັ້ນແຫຼະເນາະ. ໂດຍ ການຢູ່ການກິນ ແມ່ນ ຫຼັກໆເລີຍກະ ຄວາມສະອາດ ຄວາມສະອາດ ແມ່ນ ເນາະ ແລ້ວກໍຕ້ອງສາມັກຄີນຳກັນ. ໂດຍ ແມ່ນ ເວລາເຮົາຢູ່ນຳກັນນີ້ກະຕ້ອງເຂົ້າໃຈກັນ. ແມ່ນ ເອົາງ່າຍໆຊະ ຫົວໃຈສາມດວງໃຫ້ມັນເປັນດວງດຽວກັນຊະເນາະ. ໂດຍ ເວລາເຮົາຢູ່ນຳກັນ ແມ່ນ ມັນຈັ່ງຊິຢູ່ນຳກັນງ່າຍ. ແມ່ນ ຢູ່ນຳກັນຫົວໃຈຄົນລະດວງຢູ່ ແຕ່ວ່າບາງເທື່ອມັນບິດຊ້າຍບິດຂວາ ມັນກະ ແມ່ນ ມັນກະບໍ່ຄັກປານໃດແລ້ວເນາະ. ເພາະເຮົາຢູ່ນີ້ຢາກໃຫ້ມັນເປັນຫົວໃຈດວງດຽວກັນພີ່ນ້ອງ. ໂດຍ ການກິນການຢູ່ ຫຼືວ່າທຳຄວາມສະອາດ ຫຼືວ່າຫຍັງຕ່າງໆຫັ້ນແຫຼະເນາະ. ແມ່ນ ແລ້ວກະເພື່ອທີມງານເຂົ້າມາກະເຮັດຢູ່ເຮັດກິນຢູ່ພີ້ ກະມາລວມຢູ່ນີ້ກະໄດ້ເນາະ. ໂດຍ ມີສອງບ້ານເດ້ພີ່ນ້ອງ ໂດຍ ໄປໆມາໆ ເພື່ອຢູ່ພຸ້ນບໍ່ມີໝ່ອງນອນກະມາສຸມກັນຢູ່ພີ້ກະໄດ້ເນາະ. ແມ່ນ ໂດຍ ໃຜຢາກມານອນນຳກັນກະໄດ້ເບິດ ພີ່ນ້ອງ ຢູ່ພີ້ກະໄດ້ ຢູ່ພຸ້ນກະໄດ້ເນາະ ເພາະວ່າບໍ່ໄດ້ວ່າອັນຢູ່ແຕ່ສາມຄົນນະ. ແມ່ນ ເນາະ ຄືຫຼັກໆນະ ຄືຫຼັກໆທີ່ເຫັນຕົວນີ້ກະສາມຄົນ. ເວົ້າງ່າຍໆ ແມ່ນ ຕົວແມ່ນະ ວ່າງ່າຍ. ແມ່ນ ແບບ ແມ່ສອງໂຕ ສາມໂຕ ສາມໂຕແມ່ໂປ້ເນາະ. ໂດຍ ຫຼັກໆກະເຮົານີ້ແຫຼະສາມຄົນ ລັບ ໂດຍ ດູແລເນາະ ເພາະວ່າມື້ເຊົ້ານີ້ກະທາງແມ່ເພິ່ນມາຢ້ຽມມາຢາມ ທາງແມ່ຕູ້ນີ້ແຫຼະ ທາງເຈົ້າຂອງທີ່ດິນນີ້ແຫຼະ ເພິ່ນກະມາບອກວ່າ ຂອງປູກຂອງຝັງແມ່ກະກິນໄດ້ເລີຍ ດູແລເອົາ ໂດຍ ແຕ່ກິນໄດ້ກະຕ້ອງຮັກສາໄດ້. ໂດຍ ເພິ່ນບອກປະມານນີ້ ພີ່ນ້ອງເຮົາກະໜ້າຈະເຂົ້າໃຈເນາະ. ໂດຍ ແມ່ນ ກິນແລ້ວໄປຕັດຖິ້ມເພິ່ນ ເພິ່ນມົນລະພັບພາຍໂລດ. ໂອ້ຍ ບໍ່ຕີໄດ໋ພີ່ນ້ອງເນາະ. ແມ່ນ ໂດຍ ດຽວເຮົາຊິລັອກໄວ້ຈ້ະ. ບໍ່ ຄັນມີຄົນເຂົ້ານອນ ເຮົາຊິມ້າງຫຼັກລ້ານເນາະ. ບໍ່ ບໍ່ມີ ບໍ່ມີ. ໂດຍ ເອົາ ອັນນັ້ນພີ່ນ້ອງກະເລື່ອງສາມັກຄີຫັ້ນແຫຼະ ຫຼັກໆເລີຍກະເນາະ. ໂດຍ ແມ່ນ ມີຫຍັງກະພູດຄຸຍນຳກັນເນາະ ບໍ່ໃຫ້ ໂດຍ ແມ່ນວ່າມີບັນຫາແລ້ວນີ້ໄປອົມ ແລ້ວກະໄປເວົ້ານຳຄົນອື່ນ. ໂດຍ ບັດພໍຄົນອື່ນເວົ້າມາສອດໃສ່ເຮົານີ້ມັນບໍ່ຄັກເດ້. ແມ່ນ ເພາະສະນັ້ນ ແມ່ນ ມີຫຍັງນະເຮົາເວົ້າກັນຕົງໆໂລດ ພີ່ນ້ອງເນາະ. ໂດຍ ອັນນີ້ເວົ້າເຜື່ອໄວ້ອັນນີ້ເດີ. ໂດຍ ມີຫຍັງກະຄືຮູ້ກັນນັ້ນແຫຼະພີ່ນ້ອງ. ເອີຍ ເອົາຈໍເບິ່ງ ໂອ້ຍ ຍັງມາຢືນຍ່ຽວໃສ່ນີ້ລະບາດ. ຍ່ຽວໃສ່ຂາກ້ອງ. ມາຢືນຊຶ້ງອີກເນາະ. ເນາະ ເອົາ ຖືວ່າເປັນມື້ນີ້ກະຊິໄດ້ມື້ທີສອງ ເຮົາຊິໄດ້ຫຼັບໄດ້ນອນນຳກັນອີກ ພີ່ນ້ອງເນາະ. ແຕ່ວ່າມີຂ່າວດີ ແລ້ວກະພ້ອມແຈ້ງພີ່ແຈ້ງນ້ອງນຳກັນເລີຍ ພີ່ນ້ອງເດີເນາະ. ໂດຍ ພ້ອມອະນຸມັດເດີເນາະ ສຳລັບທາງບ້ານ ເຊົ່າແຫ່ງນີ້ເນາະ ຫຼືວ່າຫຼັງນີ້ ພີ່ນ້ອງເອີຍເນາະ. ໂດຍ ພໍດີວ່າທາງເອື້ອຍໃຈດີເພິ່ນຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ທາງເອື້ອຍເພິ່ນນີ້ກະຊົດຊ່ອຍຫຼາຍເຂດ ພີ່ນ້ອງ ທີ່ຜ່ານມາ. ມື້ນີ້ກະຖືວ່າເປັນອີກ ໂອ້ຍ ພີ່ນ້ອງເອີຍເນາະ ກະຂອບມົກຂອບໃຈ ຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ພີ່ນ້ອງເອີຍ. ເພິ່ນກະບໍ່ໃຫ້ອອກຊື່ປະສົງອອກນາມເນາະ ພີ່ນ້ອງເນາະ. ແຕ່ວ່າໃນນາມທີມງານສະພານບຸນເຮົານີ້ ຖ້າວ່າເພິ່ນໃຫ້ເປັນສະພານບຸນນີ້ກະໜ້າຈະຮູ້ເບິດເນາະ ພີ່ນ້ອງເນາະ. ໂດຍ ຄືທາງນ້ອງນິວນີ້ກະ ເອື້ອຍເພິ່ນກະເຄີຍຊົດຊ່ອຍເຂດຂອງທາງນ້ອງເທບ. ໂອ້ ຄືທາງບໍ່ດີເຄີຍມອບເປັນລາງວັນໃຫ້ຢູ່ເນາະ ທີ່ຜ່ານມາ. ໂດຍ ຕາມທີ່ເອື້ອຍເພິ່ນແຈ້ງມາ ພີ່ນ້ອງ. ໂດຍ ເຂດນ້ອງເທບຢູ່ບ້ານພຸ້ນແຫຼະ. ໂດຍ ໂດຍ ມື້ນີ້ກະ ໂດຍ ກະເບິ່ງສະລິບນຳກັນ ພີ່ນ້ອງເອີຍ. ໂອນຈ່າຍທາງເຈົ້າຂອງເພິ່ນຮຽບຮ້ອຍແລ້ວນີ້. 8 ລ້ານກີບ ເນາະ. ໂດຍ ເອົານີ້ແຫຼະ ເຮົາມີບິນ ໂດຍ ຫຍັງບໍ່ຊຽງ ໂອນປະມານ 4 ໂມງ 46 ນາທີ 29 ວິນາທີ. ໂດຍ ນີ້ແຫຼະ. ໂດຍ ເດີພີ່ນ້ອງ ໂອນຮຽບຮ້ອຍເນາະ ຄ່າເຊົ່າໃນໄລຍະ 1 ປີເນາະ. ໂດຍ ໂອ້ຍ ເອົາຊະເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງ ທາງບໍ່ຊຽງເນາະ ໃນນາມຕາງໜ້າ ໃນນາມທີມງານ ຫຼືວ່າໃນນາມ ໂດຍ ສະພານບຸນ ທີ່ພີ່ນ້ອງ FC ເຮົາຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ. ນັບຕັ້ງແຕ່ມື້ນີ້ເນາະ ບ້ານເຮືອນເຊົ່າກໍຈະເປັນຂອງທາງທີມງານເຮົາ. ໂດຍ ເນາະ ຫຼັກໆເລີຍກໍທາງບໍ່ຊຽງນີ້ແຫຼະ ພີ່ນ້ອງຈະດູແລເນາະ. ໂດຍ ຄົນອອກຄົນເຂົ້ານີ້ ໂດຍ ຕ້ອງຖາມບໍ່ຊຽງກ່ອນໄດ໋ບາດນີ້. ໂດຍ ເພາະວ່າເຂົ້າມາແບບສຸ່ມສີ່ສຸ່ມຫ້ານີ້ບໍ່ໄດ້ໄດ໋ພີ່ນ້ອງເອີຍ. ໂດຍ ເພາະວ່າບ້ານນີ້ບໍ່ຊຽງ ເປັນຫຍັງຈັ່ງວ່າຈັ່ງຊັ້ນ ເພາະວ່າບໍ່ຊຽງຄຸຍກັບທາງເຈົ້າຂອງເພິ່ນແຫຼະ. ໂດຍ ບາງເທື່ອເຂົ້າມາແລ້ວເຮັດຫັ້ນເຮັດນີ້ ມັນບໍ່ດີບໍ່ງາມ. ໂດຍ ມັນກະເປັນໄປໄດ້ເນາະ. ແມ່ນໆ ເພາະສະນັ້ນກະກ່ອນຈະອອກຈະເຂົ້າກະຕ້ອງຖາມກັນກ່ອນ. ໂດຍ ເນາະ ໄດ້ພີ່ນ້ອງ ກໍຂໍໃຫ້ເປັນເລື່ອງດີເລື່ອງງາມຫັ້ນແຫຼະເນາະ. ໂດຍ ໃຫ້ມີກົດມີລະບຽບແດ່ຈັກໜ້ອຍ ຖ້າມັນ ໂດຍ ລະຫຼວມຫຼາຍມັນກໍບໍ່ດີບໍ່ງາມພີ່ນ້ອງ. ໂດຍ ຄືກີຕາຫັ້ນແຫຼະ ສາຍເຄັ່ງນີ້ດີດກໍບໍ່ມ່ວນ. ໂດຍ ສາຍຍານດີດໄປກໍຍັງບໍ່ມ່ວນ. ເອົາພໍດີພໍງາມ ເອົາພໍດີພໍງາມ ຕິງ ຕິງ ແລ້ວຢ່າພອດນະບາດນີ້ ຍິ້ມແລ້ວບາດນີ້ເນາະ ເຕີຍແລ້ວບາດນີ້ ນັ້ນແຫຼະພີ່ນ້ອງເນາະ. ເອົາເນາະ ນົບມືກ່ອນເດີ ສາທຸເນາະ ທີມງານ. ເອົາ ມີແຕ່ວ່າກະຂອບມົກຂອບໃຈ ຂອບບຸນຂອບຄຸນເນາະ ຍົກມືຂຶ້ນຫົວ ສາທຸໂມທະນາບຸນກັບທາງເອື້ອຍຫຼາຍໆເດີເນາະ ພ້ອມຄອບຄົວເນາະ ທີ່ໄດ້ມີນ້ຳຈິດນ້ຳໃຈເມດຕາທາງນ້ອງໆ ແລ້ວກະທາງທີມງານເນາະ ທີ່ມີເຊົ່າບ້ານພັກໃຫ້ ຕັ້ງແຕ່ເລີ່ມມື້ນີ້ເປັນຕົ້ນໄປເນາະ ໃນໄລຍະ 1 ປີ ເປັນທີ່ພັກພິງ ທີ່ຊົນທີ່ເຊົາ ທີ່ພັກອາໄສເນາະ. ຈັ່ງໃດກໍຂໍໃຫ້ບຸນກຸສົນເນາະ ທາງເອື້ອຍທີ່ໄດ້ສ້າງມາທີ່ຜ່ານມາ ຫຼືວ່າພາຍໃນມື້ນີ້ເນາະ ຂໍໃຫ້ກັບໄປຫາທາງເອື້ອຍເດີເນາະ. ຂໍໃຫ້ບຸນຮັກສາເທວະດາຄຸ້ມຄອງ ວຽກງານການສ້າງກໍຂໍໃຫ້ປະສົບຄວາມສຳເລັດເນາະ ທຸລະກິດຕ່າງໆກໍຂໍໃຫ້ຍາວຍືນ ຍິ່ງຍືນນານຕະຫຼອດປີ ແລະ ຕະຫຼອດໄປເນາະ. ສາທຸ ພີ່ນ້ອງ ເນາະ. ໂດຍ ນະ ອັນນີ້ກໍປະມານນີ້ແຫຼະພີ່ນ້ອງເນາະ. ໂດຍ ເລື່ອງການຢູ່ການຫຍັງເຮົາກໍຈັ່ງເບິ່ງແຍງນຳກັນເດ້ເຮົາບາດນີ້ ໂດຍ ເນາະ. ການປັດກວາດອີ່ຫຍັງຕ່າງໆຫັ້ນແຫຼະເນາະ. ຂໍຂອບຄຸນຂອບຄຸນເດີ ໂດຍ ໃຈດີເນາະ. ຂໍໃຫ້ທາງເອື້ອຍຢູ່ດີມີແຮງເດີເນາະ. ເອື້ອຍບໍ່ຫຼືແມ່ອ້າຍ? ໂດຍ ຮ້ອງເອື້ອຍກໍໄດ້ເນາະ. ເອື້ອຍເນາະ. ຈັ່ງໃດກໍໃຫ້ໂຊກໝານລ່ຳລວຍເດີເນາະ ສຸກກາຍສະບາຍໃຈຕະຫຼອດໄປເດີ ເດີ ສາ ສາທຸ ສາທຸເນາະ. ເອົາ ທາງບ່າວໄລກໍ ໂດຍ ຕ້ອງຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ທີ່ໄດ້ເຊົ່າບ້ານໃຫ້ຢູ່ເນາະ. ກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເອື້ອຍເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ເດີເອື້ອຍເດີ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ເນາະ ກໍຂໍໃຫ້ຕະຫຼອດປອດໄພເດີເອື້ອຍເດີ. ສາທຸ ສາທຸເນາະ. ໄປເຮົາບາດນີ້ເນາະ ໂດຍ ກະມືດແລ້ວພີ່ນ້ອງ ດຽວ ໂດຍ ມີແຕ່ຊິຂໍຈົບຄລິບແລ້ວກໍລາພໍ່ແມ່ພີ່ນ້ອງໄປກ່ອນເນາະ. ໂດຍ ຈັ່ງຕິດຕາມເບິ່ງນຳກັນອີກຍາວໆ ພີ່ນ້ອງ. ໂດຍ ຍັງມີຫຼາຍມຸມຫຼາຍຊອກທີ່ໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນ ສຳລັບທາງບ້ານເຊົ່າຫຼັງນີ້ເນາະ ພີ່ນ້ອງເນາະ ວ່າເຮົາຍັງບໍ່ທັນໄດ້ ໂອ້ ຍັງມີຫຼາຍຈຸດຢູ່ ແມ່ນ ພີ່ນ້ອງ ຫຼາຍ ທີ່ພີ່ນ້ອງຍັງບໍ່ທັນໄດ້ເຫັນເນາະ. ໂດຍ ຮັບຮອງພີ່ນ້ອງເອີຍ ກະປານລະຄອນນີ້ແຫຼະພີ່ນ້ອງເນາະ. ໂດຍ ຍັງເປັນແຜ່ນມ້ວນຢູ່ຕອນນີ້ນີ້. ໂດຍ ຕິດຕາມເບິ່ງໃນ ຕິດຕາມເນາະ. ໂດຍ ກໍຝາກໄດ້ພີ່ນ້ອງ ທາງນ້ອງ ໂດຍ ບໍ່ນິວເນາະ ແລ້ວກໍທາງບໍ່ໄລເດີພີ່ນ້ອງເດີເນາະ. ໂດຍ ຝາກກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ເນາະ ທາງທີມງານເຮົາ. ໂດຍ ເນາະ ຝາກພີ່ຝາກນ້ອງເນາະ ຖ້າບໍ່ມີພີ່ນ້ອງ FC ເຮົາຕິດຕາມ ແລ້ວກໍຮັບຊົມ ຫຼືວ່າເປັນກຳລັງໃຈນີ້ກໍ ໂອ້ຍ ເມື່ອຍເລີຍພີ່ນ້ອງເນາະ. ໂດຍ ບາງມື້ບາງວັນກະ ແມ່ນ ເພາະສະນັ້ນກະ ຈົນບໍ່ຢາກອອກວຽກພຸ້ນແຫຼະ. ບາງອັນກະເລື່ອນມາເຫັນທຸກກຳລັງໃຈທີ່ພີ່ນ້ອງສົ່ງມາໃຫ້ກະ ຮຶກເຫີມແລ້ວບາດນີ້ ໂດຍ ດີໃຈ ແລ້ວກະ ແມ່ນ ເອົ້າ ມີແຮງສູ້ຕໍ່ ປະມານນີ້ລະ ພີ່ນ້ອງເນາະ. ເພາະວ່າເຮົາເຮັດວຽກເຮັດງານສະພານບຸນເນາະພີ່ນ້ອງເນາະ. ບາງເທື່ອກໍຢາກຂໍກຳລັງຈິດກຳລັງໃຈແດ່ ເພາະວ່າຂັບລົດບາງເທື່ອກໍເມື່ອຍ ບາງເທື່ອກໍທໍ້ຄືກັນໄດ໋ພີ່ນ້ອງເນາະ. ໂດຍ ແຕ່ວ່າໄດ້ກຳລັງໃຈຈາກພີ່ຈາກນ້ອງກໍເລີຍ ເອົ້າ ສູ້ນຳກັນພີ່ນ້ອງເນາະ. ເບິ່ງແຍງ ຢ່າປະຢ່າຖິ້ມກັນໄດ໋ພີ່ນ້ອງເນາະ. ໄປ ເຮົາເນາະ ລາກ່ອນ. ໂດຍ ສະບາຍດີເດີ ບາຍບາຍພີ່ນ້ອງເດີ ສະບາຍດີເນາະ. ໂດຍ ໄປພີ່ນ້ອງເອີຍ ໄປ. ໂອ້ ຕາຍ ເຕະຍິງເຈັບແທ້ນີ້ ເຕະເສົາໜ້ອຍເນາະ. ໂອ້ຍ ໄປ.